ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານເດີ. ຕອນນີ້ສາວບີຢູ່ບ້ານເນາະ ເຂົາມາສົ່ງປີ້ງປາແມ່ໃຫຍ່ ເຂົາມາສົ່ງແນວກິນແມ່ໃຫຍ່ ຕົ້ມປາ ປີ້ງປາ ແລ້ວກະສາວແທນວ່າໃຫ້ອັນ ເພິ່ນໄປຫາຈິຫຼໍ່ພີ່ນ້ອງ. ຈິຫຼໍ່ເຕັມຂອງ ສາວແທນໃຫ້ໃສ່ຂີ້ຈິຫຼໍ່ຊະກ່ອນ ເບິ່ງເດີ. ອຸ້ຍ ຫຼາຍໆອີ່ຫຼີເນາະ. ໃສ ເຫັນບໍ່ຈ້າ? ເຫັນຈິຫຼໍ່ບໍ່ນໍ? ສາວແທນໄປຫາພີ່ນ້ອງ. ໂອ້ ມີປີກພ້ອມ. ຄ່ຳແລ້ວ ເຂົ້າກໍທັນໄດ້ມາ. ຢ່າລືມເດີ ເຈົ້າເຂົ້າມາໃໝ່ ມືຄົນລະສີ. ມາເບິ່ງແດ່ແມ່ ດາກມັນຕົ້ນໆ. ເງິນແສນປາຍກໍບໍ່ສະອອນດອກ ເອົາມາຊື້ເລກບາດດຽວບໍ່ພໍຊະ. ໝົດ. ເພິ່ນຢາກໄປຊື້ນຳແມ່ໃຫຍ່ເທີນມື້ວານນີ້ ຊື້ຈິຫຼໍ່. ກູອົດເອົາຢູ່ ກູຢາກຊື້ ຊື້ເຮັດອີ່ສັງ ເຮົາແນວຫາໄດ້ຢູ່ ກູຊິຊື້ ກິນຢູ່ນະ. ກໍວ່າຢາກ ນ້ຳໃສ່ ນ້ຳໃສ່. ເອົາລົງໄປເບິ່ງ. ໃຫ້ຊິໄດ້ໃສ່ນ້ຳມັນນະ. ຍັງບໍ່ໄດ້ໃສ່. ພຸ້ນໃສ່ຕົວນັ້ນ. ເອົ້າ ກູລືມອັນນັ້ນ. ຍາຍປີກ. ນັ່ງລົງ. ຫຼາຍປານໃດ ເດ້. ຈະມີມໍລະດາກນະ. ໜ້າເຈົ້າຍັງຂາວກວ່າໜ້າລູກ. ໜ້າລູກບໍ່ໄດ້ທາແປ້ງເລີຍ. 100 ປາຍ. ນີ້ກະດາກມັນ 50. ໂຕໃຫຍ່ເນາະ. ເປັນຕາແພງເນາະ. ຂຸດຢູ່ໂຄກບໍ? ຂຸດຢູ່ໂຄກ ເລິກກໍເລິກ ແຂງກໍແຂງ. ເລິກກໍເລິກ ແຂງກໍແຂງ. ຫົວຫຍ້າກັນມັນ ເຂົາເຈົ້າວ່າຢູ່ໃນໄຮ່ນານະ. ນາໃສ? ນາທາງປາດູສິນຫັ້ນເດ້ ແຖວນາປາດູສິນຫັ້ນເດ້. ເຂົາເຈົ້າບໍ່ທັນໄດ້ໄຖເດ້ທີ່ຮູ້ຕິ ນາງ ແຖວນາປາດູສິນນັ້ນ. ເຂົາເຈົ້າບໍ່ໄຖ. ເຂົາເຈົ້າກໍຊິເລີ່ມໄຖກັນແຫຼະ. ບາງ ໄຖຢູ່ບາງໝ່ອງ. ເປັນເຈົ້າ ເປັນເຈົ້າ. ແຕ່ວ່າເຂົາເຈົ້າຟ້າວໄປຫາຂຸດນະ ເຂົາກໍເທີນ. ອັນເຮົາກໍຂຸດໝ່ອງໄຖຫັ້ນແຫຼະ. ມັນກໍເລິກແລ້ວບັດນີ້. ເອີ ມັນກໍເລິກ. ຫາກໂຕໃຫຍ່ຂຸດໝ່ອງໄຖນະ ໂຕໃຫຍ່ ໃຫຍ່ກົ້ນໂຕນນັ້ນ. ຄັນຢູ່ເທິງນັ້ນໂຕນ້ອຍ ຫາກຕື້ນ. ໄດ້ໝ່ອງດຽວ ໄດ້ຢູ່ໝ່ອງເທິງ. ມີແຕ່ປານາແຫຼະ ຍາມນັ້ນລະໄປຫາຈອກ. ໄດ້ເຂົ້າໄປໝ່ອງທີ່ເທິງ ທີ່ເທິງໆຈັກໜ້ອຍນະ ມັນບໍ່ເລິກ ມັນພໍດີ ມັນພໍດີຂຸດຫັ້ນເດ້ ຫັ້ນນະ ບໍ່ເລິກ ມັນອ່ອນ. ໄດ້ນະຫັ້ນແຫຼະ ຄັນຂຸດແຮງພັດເບິດແລ້ວເມື່ອຍເດ້ ຄົນເປັນຄົນເຈັບແຂນ ເຈັບແຂນສັກຢາເດ້ ເຈັບເດ້ ບໍ່ອັນນີ້ ບໍ່ມ່ວນ. ເຮົາກໍໄປຫາຢູ່ຮູຄືຈິຫຼໍ່ເດ້ ມັນຈັ່ງຂາວນີ້ພີ່ນ້ອງ. ນີ້ໂຕນີ້ ນີ້ ມັນຂາວ ຈິຫຼໍ່ເຫຼືອງ. ນ້ຳມັນນັ້ນກະດອກກະເດຍແຫຼະ. ນີ້ ຈິຫຼໍ່ເຫຼືອງ. ໄປນັບໃສ່ກະເທີນ. ຈະແມ່ນເພິ່ນດູ ໄປຫາໃສ່ສອຍເຂົາບໍ່? ບໍ່ໄດ້ໃສ່ ໄປນັບໃສ່ກະຖົງຢາງ ອັນນັ້ນລາວຊິຫໍ່ ຈະເປັນຜູ້ຫໍ່ ຂ້ອຍຊິເປັນຜູ້ນັບ. ກັນຍາແດ່ ນັບຊ່ອຍກັນ. ໄປຫານັ່ງດົນລະເຈັບໄສ້ເຈັບພຸງ. ສະອອນມັນເຕັມຊາມ ນັບ 50 ໂຕຕໍ່ກອງໜຶ່ງ. ບໍ່ແລ້ວ ເພາະວ່າເຈັບກົງໂກະກົງໂກະຢູ່ ໄປຫາແຕ່ເຮັດວຽກ. ແທນ ສະອອນຍັງວ່າ ຈັກມື້ໄປອີກ ໄປ ກັນຍາກໍໄປອັນນັ້ນ. ຈັກມື້ຊິພາໄປຂຸດອີກ. ໄປແຍ່ອັນນັ້ນ ຫຼາຍແທ້ຫຼາຍວ່າ ຂຸດມ່ວນໆໃນໄຮ່ນັ້ນນະ ມັນອ່ອນ ມັນບໍ່ໄດ້ເລິກ ໄດ້ໄຮ່ນັ້ນແຫຼະ ໄຮ່ດຽວຫັ້ນແຫຼະ ຄັກແຮງອີ່ຫຼີ. ເອົາ ຊິໄປຫາພໍ່ໃຫຍ່ນີ້ກໍໄປ ຫາໜໍ່ໄມ້ແດ່ ໄປຮັບຄົນ ເຮົາຊິຫາໜໍ່ໄມ້ມາ. ວັນເສົາ ຖ້າມັນກໍຢຸດໂຮງຮຽນ. ວັນເສົາກໍໄປ ມື້ວັນທິດກໍໄປຫາໜໍ່ໄມ້. ຂຸດຊ່ອຍກັນນະ ໄດ້ຫຼາຍເດ້. ມື້ນີ້ວັນຫຍັງ? ເຮົາໄປຂຸດຊ່ອຍກັນຫຼາຍຄົນນະ. ອັນນີ້ຜູ້ດຽວຍັງໄດ້ສ່ຳນີ້ ນັ້ນ ສາມຄົນຍັງຊິໄດ້ແລ້ວ. ໂອ້ຍ ຍັງວັນມັນມາຈັບໜ້າ. ພະຫັດໜ້າບໍ່? ອັນວ່າວັນສຸກໜ້າບໍ່? ວັນຈັນໜ້າບໍ່? ຈັນຊິມານີ້ ຈັນຊິມານີ້ແຫຼະ. ຈັນຊິມາ. ຈັນມື້ອື່ນມື້ຮື. ເອີ ນັ້ນແຫຼະ ຈັນມື້ອື່ນມື້ຮື. ນັ່ງດີໆເດ້ ນັ່ງມານັ່ງມັນກໍເຈັບໄສ້. ເອົາ ເວົ້າຢູ່ດຽວນີ້ ວັນພຸດເຮົາວ່າ. ອ້າວ ວັນພຸດກໍທິດນີ້ ຈະບໍ່ຊິໄປນະ. ເອີ ອື່ນມື້ຮືນີ້ ມື້ອື່ນມື້ຮືນີ້ແຫຼະ. ດຽວເຂົາເຈົ້າຊິມາອັນນີ້ກ່ອນ ສະອອນຍັງວ່າ ດຽວເຂົາເຈົ້າໄປບ້ານເຂົາກ່ອນ ລະບໍ່ໄດ້ຂຸດເດ້. ແມ່ນບໍ່ນາງ? ເຂົາເຈົ້າກຳລັງໄຖ. ວັນເສົາວັນທິດກໍໄປຫາ. ເຂົາເຈົ້າຫວ່ານເຂົ້າກ່ອນລະແລ້ວແຫຼະ. ເຈົ້າຫວ່ານເຂົ້າລະກໍບໍ່ໄດ້ກິນ. ແຕ່ວ່າເຂົາກໍເທີນມີແຕ່ວ່າເຂົາຂຸດນະ. ເຈົ້າຊິຫວ່ານລະບໍ່ຈັກ ເຂົາເຈົ້າໄຖຫົດແລ້ວ. ມອງເທິງລະຍັງບໍ່ທັນໄດ້ໄຖ ໄຮ່ນັ້ນໄຮ່ຕົວເທົ່າໃດນະ. ໄດ້ເງິນຫຼາຍແສນກໍໄດ້ລາວເອງ ມັນໄຮ່ນາເຂົາເຈົ້າ ໃຫຍ່ກວ່າໃນຂອງ. ຫາກຂຸດ ຫາກເມື່ອຍກວ່າ ເພາະວ່າໃນຄອງມັນກວ້າງ ມັນບໍ່ເລິກເດ້ ອັນນີ້ມັນເລິກ. ນອນ ກຳລັງຮຽນໜັງສືບໍ່ນະ ກໍໄດ້ ນັ່ງລົງ ແຕ່ວ່າເຮົາກໍຮອດ 50 50 50 ແລ້ວກໍ 60 70 80 90 100 ນະ ມັນນັບນະ. ຮຽບຮ້ອຍ ຮຽບຮ້ອຍ ແມ່ນ. ທັນໃຈ ຮອດ 50 ແລ້ວກໍຮອດ 60 70 ແລ້ວ. ອາເທບຊິວ່າແລ້ວ ແມ່ນີ້ຄືເມືອນານມາແທ້ ຊິວ່າ. ມີພໍ່ເພິ່ນສອນ ພໍ່ຢູ່ໂທລະສັບສອນ ພໍ່ສອນ. ໂອ້ຍ ໄຖນາກໍຮອດບໍ່ແລ້ວຊ້ຳພີ່ນ້ອງເອີຍ ໄຖບໍ່ເຂົ້າ. ທາງເບິ່ງໄດ້ ອ້າຍໄດ້ຊິໄປຫາຕູ້ໆຕິໆ ໝໍນ້ອງນະຂຶ້ນມາແລ້ວ ປ່ຽນລົດແລ້ວຊິເມືອແລ້ວ. ປວດ ເຫັນອ້າຍໄດ້ອັນ ເຫັນອ້າຍໄດ້ປາມື້ເຊົ້ານີ້ ປວດຢາກໄປອັນ ຍາມເລາະເພິ່ນ ເພິ່ນບໍ່ໄດ້ລົງເຊົ້ານີ້. ເຈົ້າກູກໍໄດ້ ໄອ້ ຂ້ອຍໄອ້ບາງຫຼັງດຽວລະໄດ້ສີ່ ຂອງກູແຮງຊິຫຼາຍໆບໍ່ວ່າ ຫ້າຫຼັງ ເມືອກ່ອນເດີບໍ່ວ່າ. ລູກຊາຍບໍ່ ໃຜອັນເບິ່ງ ຍາຍອັນ ນາງ ບໍ່ໄດ້ໄປເອົາອັນປາດໝາກນາວມາໃສ່ ແຊ່ນ້ຳມະນາວ. ໄກ່ຢູ່ເຮືອນກໍໂຕໃຫຍ່ພໍແຮງແທ້ ໄກ່ໃຜຊະໂຕໃຫຍ່ໆ ບໍ່ແມ່ນບໍ່ໄກ່ເຮົາ. ມັນມີໄກ່ອ້ວນ ເອີ ກັນຍານຳເດ້ ມາຫຼິ້ນຢູ່ຫັ້ນເນາະ. ອັນນີ້ຍັງຕອດຄໍເນາະ ໄປຂຸດແມງອັນຂະໜູນຢູ່ນະ ໂຮກຄວາມອຶດ ຕົ້ນໄມ້ນະອຶດບໍ່ຢາກ ແມງຂະໜູນນະອຶດ. ໃສ່ຂີ້ຈິລໍເພື່ອຊິແລ້ວ ພີ່ນ້ອງເອີຍ. ນ້ຳມັນເຫ່ຍໃສ່ເອື້ອຍ ຕົ້ນໄມ້ກໍມີ ຊິເມືອໜຶ້ງເອົາເຂົ້າ ຊິເມືອໝ່າເຂົ້າ ໜຶ້ງເຂົ້າໃຫ້ວ່າ ເລີ່ມຊິເຂົ້າມາຫາຊັກເຄື່ອງ ນອນເຮືອນ ແລ້ວນອນເຮືອນ. ກ້ອຍກິນ ຕົ້ນແຫ້ງແຊບໆ ມັນ ເພິ່ນຢາກກິນ ເພິ່ນຢາກໄປຊື້ ຊື້ບໍ່ 20 ພັນ 50 ໂຕ ບໍ່ 50 ໂຕກໍມີພໍຊື້ຢູ່ໄດ໋. ໂຕໃຫຍ່ເດ້ ພໍຊື້ 20 ພັນ. ບໍ່ ເຮົາບໍ່ຢາກຊື້ ເຮົາຊິໄປຫາຢູ່ ໄປຊື້ ໄປພໍຫາໄດ້ກໍບໍ່ຕ້ອງຊື້ ປະຢັດໄດ້ແລ້ວກໍປະຢັດໄປ. ຊື້ຈົນບໍ່ໄດ້ຍັງ ມື້ນີ້ກໍແຕ່ 1,000 ກໍຊິເບິດແລ້ວ. ເພິ່ນໄປອອນເດ້ ໄປຊື້ອັນ ໄປຊື້ນ້ຳມັນ 1,000 ກໍຊື້ນ້ຳມັນກໍ 500 ຍັງເຫຼືອ 500. ຈົກໃຫ້ເຂົາ 100 ວ່າຊັ້ນ ໃຫ້ໄປຊື້ອັນພວກນ້ອງອະ ມາໃສ່ນຳກັນ. ວ່າຊິໃຫ້ບັກຫຳອີກຢູ່ ຖ້າໄດ້ໃຫ້ມັນຈະເມືອປະອີກປານນີ້ນະ ໄປເຜົາເມືອອັນນັ້ນ. ສະບາຍແທ້ອີ່ລຸງກັບແມ່ ຫາກິນມາໃສ່ປາກແລ້ວກໍນອນ. ເຮັດຫຍັງຊະ ນາກັບປະເທດ. ກິນ. ໄດ້ເສຍແຕ່ເງິນເຮັດນາ ເອີ ບໍ່ເຮັດນາກໍຄື ຊື້ກິນ ເງິນ 10,000 ຊື້ກິນ. ຂ້ອຍກໍເບິດເປັນໝື່ນ ຍັງບໍ່ທັນເຫັນຕົ້ນເຂົ້າ. ຈະຫິວອອກມາຫຼືບໍ່? ອອກມາແລ້ວກໍຄົວ ຄົວແລ້ວ ໂອ້ຍ ພໍປ່ອຍມັນແດ່ ອັນ ຜູ້ໃດລະກໍເອົາເບິດ. ເບິ່ງນ້ອຍແຮງກໍບໍ່ເອົາ ມັນໂຕມັນເມື່ອຍແລ້ວ ຂີ້ຄ້ານໂຕມັນເລິກ ນ້ອຍແຮງແລ້ວເມື່ອກີ້ນີ້ນະ. ເອີ ມັນແບບມັນເລິກ ເຂົາກໍບໍ່ເອົາ ນີ້ມັນຕື້ນຫັ້ນເດ ສ່ຳຕີນ ມັນຕື້ນເຮົາເອົາ ສ່ຳຕີນມັນ. ຖ້າມັນຕື້ນເຮົາເອົາ ຖ້າມັນເລິກເຮົາກໍບໍ່ ເອົາຄຸມລູກ ເລິກຈົນສຸດສຽມນະ ເຫັນເອົາແລ້ວ ເຮົາຍັງເອົາບໍ່ເຖິງ ເຮົາເມື່ອຍ ເຮົາບໍ່ເອົາ ຢ່າ ມັນເລິກກໍບໍ່ຂຸດແລ້ວ ຂຸດເອົາແຕ່ສ່ຳໃດສ່ຳໜຶ່ງ ກໍຄືຊິເຖິງເລື້ອຍ. ຂຸດໄປຂຸດໄປມັນເລິກແຮງລະປະໂລດ. ບອກແລ້ວ ບາງເລິກບາງໂຕ ໂຕໃຫຍ່ໆ ເສຍດາຍມັນເດ້. ຄັນເຫັນຮູນ້ອຍເຂົາໜ້ອຍເຂົາລະຢ່າ ຕ້ອງໂຕນ້ອຍແນ່ໆ ໂຕອັນຮູໃຫຍ່ໆນະ ໃຫຍ່ກະປີກະເດ້ ຮູໃຫຍ່ແທ້ ຮູໃຫຍ່ວ່າ ບໍ່ແມ່ນຮູກະປູ. ໃຫຍ່ເດ້ໂຕນີ້ ແບບວ່າໄດ້ໂຕປີກ ຄັນ ຄວາຍເພິ່ນກໍໃຫຍ່. ຈັກໄປກິນໄປຈັ່ງຂີ້ໂພຂີ້ໂພເອົາແທ້ໆ ມັນກິນເບິດຂີ້ມັນຄືອັນແມງຈິຫຼີດເນາະ. ຈິຫຼີດກໍຈະໂຕນ້ອຍແຫຼະ ໂຕໃຫຍ່ກໍ ຈິຫຼີດເຮົາຄືກິນເບິດຊະເນາະ. ຈິຫຼີດກໍກິນລ້ຽງ. ແຊ່ນ້ຳເກືອ ອັນແຊ່ນ້ຳໝາກນາວກ່ອນເດີທຸກຄົນເອີຍ ແຊ່ນ້ຳໝາກນາວໃຫ້ມັນຄາວສວຍໆຢູ່. ໄດ້ 200 ຕົວຈ້າ ເກັ່ງມາກນ້ອງແທນ ໄດ້ 200 ຕົວ. ອື້ຫື.